ສະບາຍດີແຟນຄລັບ, ຄລິບນີ້ເຮົາຈະໃຫ້ແຟນຄລັບມາຮັບຊົມກ່ຽວກັບກິດຈະກຳບາງຢ່າງທີ່ການສັນຈອນຢູ່ໃນນະຄອນຫຼວງວຽງຈັນມີຄວາມສັບສົນ ແລະ ກໍມີຄວາມຫຍຸ້ງຍາກຕໍ່ກັບຜູ້ຂັບຂີ່ລົດຈັກ, ເພາະວ່າລົດໃຫຍ່ຈະໄປຕັນບລັອກເສັ້ນທາງຂອງລົດຈັກທີ່ໄປຕາມທາງປົກກະຕິ, ແຕ່ປັດຈຸບັນນີ້ມີການປ່ຽນແປງຈາກທາງຟຸດບາດຍ່າງກາຍເປັນທາງລົດຈັກໄປໃນໂຕ, ເນື່ອງຈາກວ່າມີສະພາບທີ່ບໍ່ສາມາດໄປໄດ້. ນີ້ແມ່ນສະພາບລົດຢູ່ໃນນະຄອນຫຼວງວຽງຈັນ ເສັ້ນໂພທິເພັງເນາະ, ບ່ອນສັນຈອນ ບ່ອນເລນລົດຈັກແມ່ນບໍ່ສາມາດໄປໄດ້ ເນື່ອງຈາກລົດໃຫຍ່ມາບລັອກ, ມີແຕ່ລົດຈັກມາເສັ້ນທາງນັ້ນນະ ບ່ອນຄົນຍ່າງເນາະ, ບ່ອນທີ່ລົດຈັກໄປໄດ້. ໃນປັດຈຸບັນເນາະ ເຮັດໃຫ້ຄວາມສັນຈອນມີຄວາມລຳບາກຕໍ່ກັບຜູ້ຂັບລົດຈັກ ເຊິ່ງໄດ້ໃຊ້ທາງທ່ຽວເປັນບ່ອນຂີ່ລົດຈັກເນາະ ແລະ ລົດນີ້ກໍແມ່ນເປັນບ່ອນລົດໃຫຍ່. ບາງພື້ນທີ່ແມ່ນຈະພົບບັນຫາດຽວກັນຢູ່ໃນນະຄອນຫຼວງວຽງຈັນ. ລົດຈັກກໍເປັນພາຫະນະໜຶ່ງທີ່ພົບຄວາມຫຍຸ້ງຍາກໃນການສັນຈອນໄປມາຢູ່ຕາມທ້ອງຖະໜົນຢູ່ໃນນະຄອນຫຼວງວຽງຈັນ, ເພາະວ່າຊ່ອງທາງທີ່ຈະໃຫ້ລົດຈັກໄປກໍຖືກບລັອກ, ຖືກລົດໃຫຍ່ມາຢູ່ບ່ອນທີ່ຈະໄປໄດ້, ເຮັດໃຫ້ລົດຈັກພົບຄວາມຫຍຸ້ງຍາກ ແລະ ກໍມີຄວາມລຳບາກຕໍ່ກັບການຂີດຂວາງ ຫຼືວ່າການໄປມາໂດຍບໍ່ສະດວກໃນການຂັບຂີ່ລົດຢູ່ໃນຕາມທ້ອງຖະໜົນ. ມີຄຳຄິດເຫັນແນວໃດຕໍ່ກັບສະພາບສັນຈອນໄປມາຢູ່ໃນນະຄອນຫຼວງວຽງຈັນ ຫຼືວ່າທ່ານມີຄລິບໃດທີ່ມີບັນຫາຄ້າຍຄຽງກັນ ກໍສາມາດແຊ ຫຼືວ່າມີຄຳເຫັນແລກປ່ຽນໄດ້ ແລະ ຄິດວ່າໃນອະນາຄົດຄວນປັບປຸງ ຫຼືວ່າມີການສັນຈອນແນວໃດ ສາມາດແລກປ່ຽນຄຳເຫັນກັນໄດ້ຢູ່ໃນຄລິບນີ້ ແລະ ຫວັງວ່າຄລິບນີ້ຈະເປັນຄລິບໜຶ່ງເພື່ອໃຫ້ຮູ້ເຖິງສະພາບການສັນຈອນ ແລະ ສິ່ງທ້າທາຍຕໍ່ກັບຜູ້ຂັບຂີ່ລົດຈັກ ແມ່ນມີຄວາມລຳບາກ ແລະ ມີຄວາມຫຍຸ້ງຍາກ ແລະ ກໍບໍ່ປອດໄພ ເພາະວ່າຊ່ອງທາງຕັນໄປດ້ວຍລົດໃຫຍ່ ແລະ ກໍບໍ່ເປັນພື້ນທີ່ໜຶ່ງໃຫ້ແກ່ເສັ້ນທາງສຳລັບຜູ້ຂັບຂີ່ລົດຈັກເປັນສັນຈອນໄປມາ. ນີ້ກໍຖືວ່າເປັນບັນຫາໜຶ່ງຢູ່ໃນສັງຄົມຂອງນະຄອນຫຼວງວຽງຈັນ, ໂດຍສະເພາະແມ່ນການສັນຈອນໄປມາຕາມທ້ອງຖະໜົນຕົວເມືອງໃຫຍ່ຫຼາຍຈຸດ ກໍເຫັນມີບັນຫາຄ້າຍຄຽງກັນຕໍ່ກັບການສັນຈອນໄປມາ. ຂໍຂອບໃຈຫຼາຍໆແຟນຄລັບທີ່ຮັບຊົມຄລິບຈົນຈົບ. ຫວັງວ່າຄລິບນີ້ຈະເປັນຄລິບໜຶ່ງເພື່ອມີການແລກປ່ຽນຂໍ້ມູນຂ່າວສານ ຫຼືວ່າມີຄຳຄິດເຫັນຕໍ່ກັບການສັນຈອນໄປມາໃນທ້ອງຖະໜົນຢູ່ນະຄອນຫຼວງວຽງຈັນ.